ສະບາຍດີ ບຸນມີແຊນແນວເນາະ ບໍ່ໄດ້ລົງຄລິບດົນແລ້ວ ມື້ນີ້ຊິພາມາເບິ່ງສວນ ສວນຂ້ອຍເນາະ ທີ່ຫາກະແລ້ວ ຫາກະຂຶ້ນເຮືອນເດືອນ 4 ນີ້ໝາດໆເລີຍ ກັບບັນຍາກາດແບບນີ້. ດຽວຊິພາໄປເບິ່ງວ່າໃນສວນນີ້ມັນມີອີ່ຫຍັງແດ່. ມີເຮືອນຫຼັງນ້ອຍເນາະ ແລ້ວກໍຈະເປັນຫ້ອງນ້ຳ ແລ້ວກໍຈະເປັນລຸ່ມເບື້ອງນັ້ນກໍຈະເປັນເຮືອນຄົວ ກໍຄືມັນຈະມີສະສອງໜ່ວຍ ລ້ຽງໝູ ລ້ຽງປາ ຕົ້ມເຫຼົ້າ ໄປເບິ່ງກັນ. ອັນນີ້ມັນຈະເປັນຄອກໝູເນາະ ທີ່ເຮົາເຮັດ ອັນນີ້ມັນບໍ່ມີໄຟຟ້າ ບໍ່ມີໄຟຟ້າເນາະ ອັນນັ້ນມັນຈະເປັນສະແຕັກນ້ຳ ເຮົາເຮັດສະແຕັກນ້ຳ ອັນນີ້ຈະເປັນຄອກໝູ. ເບື້ອງນີ້ກໍຈະເປັນເຮືອນເນາະ ອັນນັ້ນຈະເປັນທາງເຂົ້າມາ. ອັນນີ້ຈະເປັນບ່ອນຕົ້ມເຫຼົ້າ. ຈະເປັນແບບນີ້ເລີຍ ບັນຍາກາດໂຄດດີ. ຢູ່ລຸ່ມຈະເປັນສະສອງໜ່ວຍ ດຽວຈັກໜ້ອຍຊິພາໄປເບິ່ງສະສອງໜ່ວຍນີ້. ຫຼັງຈາກລົງມາຮອດນີ້ເນາະ ອັນນີ້ຈະເປັນສາລີ ຈະເປັນສວນສາລີ ອັນນີ້ຈະເປັນສະ ອັນນັ້ນເພິ່ນຈະປູກໃສ່ຝຸ່ນຕົ້ນໄມ້. ດຽວຊິພາໄປເບິ່ງຄອກເປັດຄອກໄກ່ວ່າມີຫຍັງແດ່. ອັນນີ້ຈະເປັນຄອກເປັດຄອກໄກ່ເນາະ ແບບນີ້ເລີຍຈ້າ. ຊົນນະບົດ. ອັນນີ້ຈະເປັນຄອກໝູເຮົາເນາະ. ບໍ່ມີຫຍັງ ຄອກນີ້ ນີ້ ໝູຕົວງາມໆ ນີ້ ອັນນີ້ຈະເປັນໝູນ້ອຍ. ບັນຍາກາດປະມານນີ້ເລີຍຈ້າ. ສວນຂອງເຮົາເນາະ ຈະເປັນແບບນີ້ເລີຍ. ງາມບໍ່ທຸກຄົນ? ມັກນຳບໍ່? ສຳລັບຂ້ອຍນະ ຂ້ອຍຈະມັກຢູ່ແບບນີ້ ຢູ່ກັບທຳມະຊາດ ແລ້ວແບບມັນອີ່ມມັນອົກຫັ້ນນະ. ອັນນັ້ນກໍຈະເປັນຜັກເດ້ ຜັກກ້ານຈອງ. ມີປູມີປາຊີ້ນະ ເລີດຄັກ. ດຽວຊິພາຍ່າງໄປຟາກນັ້ນຈັກໜ້ອຍ. ເຮົາຢູ່ພຸ້ນເນາະ ເຮົາຍ່າງມາພີ້ລະ ພີ້ ໂອ້ຍ ບັນຍາກາດໂຄດດີເລີຍເຈົ້າ. ຮົ່ມລື່ນຫັ້ນນະ. ບໍ່ຫຼັກມາເສີ ມັນກໍຂໍລະເດ້ ເອົາຫຼັກມາເສີລະແມ່ນມັນແຕກຍອດລະເດ້ນະ ມັນກີຫຼັງເດ້ ໂຕນັ້ນຫຼັງລະ. ອັນນີ້ແມ່ນໝາກມັງກອນ ນີ້ ເອົາເຊືອກມັນຍາວອີກໜ້ອຍ ເອົາເຊືອກມັດ. ມັນແຕກຍອດ ແຕກຍອດນີ້. ດຽວຈັກໜ້ອຍຊິພາໄປເບິ່ງວ່າເພິ່ນຕົ້ມເຫຼົ້າມັນເປັນຈັ່ງໃດ. ພີ້ ໂອ້ ເອົາຫຼັກມາເສີໃສ່ແມ່ຜັກ. ສວນຂ້ອຍອຸດົມສົມບູນແຮງ. ພຸ້ນນະ ປາ ພຸ້ນນະ ເຫັນບໍ່? ພຸ້ນນະ ປານະ. ໂອ້ຍ ອັນນີ້ຈະເປັນບັກພ້າວນ້ຳຫອມ ແລ້ວກະຫັ້ນບັກພ້າວນ້ຳຫອມ ຕັ້ງເລີດ ພຸ້ນນະ ເຫັນບໍ່ ປາມັນລອຍມານະ ພຸ້ນນະ. ໂອ້ ດຽວຊິພາໄປເບິ່ງວ່າ ເວລາເຮົາລົງໄປຫັ້ນນະ ມັນເປັນຈັ່ງໃດ. ພຸ້ນ ພຸ້ນນະ ເຫັນບໍ່? ເຈົ້າເຫັນບໍ່? ພຸ້ນນະ ໂອ້ຍ ຕາຍ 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 ບໍ່ຢາກຊິເວົ້າເລີຍ. ໂອ້ ເລີດແຮງ ປາຫຼາຍແຮງ. ສະນີ້ກໍຫຼາຍ. ອັນນີ້ກໍຈະເປັນໝາກແຕງ ໝາກຖົ່ວ ດຽວຊິພາໄປເບິ່ງ. ສະນີ້ກໍຫຼາຍເດ້ນະ ປານະ ເຫັນບໍ່? ດຽວມື້ໜ້າຊິມາພາເກືອປາ ແລ້ວຊິພາມາຕັກປາຂຶ້ນມາເບິ່ງວ່າ ປາຫັ້ນນະ ຊິນ້ອຍຊິຫຼາຍສ່ຳໃດ. ຄົນລາວທີ່ຢູ່ຕ່າງປະເທດ ຫຼືວ່າຄົນໄທທີ່ແບບຢູ່ໃນເມືອງຊີ້ນະເນາະ ບໍ່ມີອັນນ່າ ເວລາຊີ້ນະ ຫຼືວ່າແບບຢູ່ຄົນບ້ານນອກ ແຕ່ວ່າໄປເຮັດວຽກຢູ່ໃນເມືອງຊີ້ນະ ບໍ່ມີເວລາຊີ້ນະ ໂອ້ຍ ຄິດຮອດ ຄິດຮອດ ຕ້ອງຄິດຮອດບ້ານ. ຂ້ອຍໝັ້ນໃຈເລີຍວ່າ ພວກເຈົ້າຕ້ອງຄິດຮອດບ້ານແນ່ນອນ. ອັນນີ້ແມ່ນເຮົາຫາກະປູກໃໝ່ ຫາກະເຮັດໃໝ່ເນາະ ຈະເປັນປະມານນີ້ເລີຍ. ອັນນີ້ກໍຈະແມ່ນເບິດເລີຍນະ ຈະມີກົກໝາກຫຸ່ງ ຈະມີສາລີ ມີໝາກແຕງ ເຫັນໄໝ? ໝາກແຕງຈ້າ ນະ. ໂອ້ຍ ບໍ່ຢາກພັນລະນາເລີຍຄວາມສຸກ. ໜໍ່ໄມ້ກໍຢູ່ນີ້ ອັນນີ້ປ່າໜໍ່ໄມ້ເລີຍນະນີ້ນະ ປ່າໜໍ່ໄມ້ເບິດເລີຍ. ອັນນີ້ຈະເປັນຜັກກັບພື້ນບ້ານ ຈະຮ້ອງໜໍ່ຂ່າ. ດີ. ຂ້ອຍລະມັກເປັນແບບນີ້ໃດ໋. ສຸເຈົ້າມັກນຳກັນບໍ່ ສຸເຈົ້າເອີຍ? ຂ້ອຍລະມັກແບບນີ້ ພູມໃຈ ພູມໃຈທີ່ແບບໄດ້ເຮັດມາຮອດປານນີ້ຫັ້ນນະ. ມັນໂຄດດີແຮງ. ຄວາມຄິດຫັ້ນນະ ວ່າຊິເຮັດສະຢູ່ໃສນີ້ ຊິເຮັດອັນ ບໍ່ແມ່ນສະ ຕູບນັ່ງຫຼິ້ນນະ ຊິເຮັດໃສ່ແຖວນີ້. ຟັງເບິ່ງກ່ອນ ວ່າຊິເຮັດຢູ່ໃສແທ້ ໃຫ້ມັນລົງຕົວ ໃຫ້ມັນວິດຍາມຝົນນີ້ໄປກ່ອນ. ນີ້ຈະເປັນໝາກນັດ ຫຼືວ່າສັບປະລົດທີ່ປູກໄວ້. ຈາກທີ່ຊົມສວນແລ້ວເນາະ ທຸກຢ່າງແລ້ວ ສຸດທ້າຍຊິພາໄປເບິ່ງເພິ່ນຕົ້ມເຫຼົ້າ ວ່າຕົ້ມເຫຼົ້າຢູ່ບ້ານຂ້ອຍນະເປັນຈັ່ງໃດ. ດຽວຊິພາໄປເບິ່ງ. ອັນນີ້ແມ່ຕູ້ເພິ່ນຕົ້ມເອງເນາະ. ກໍຈະປະມານນີ້. ອັນນີ້ເປັນຕູບເຫຼົ້າເພິ່ນ. ອັນນີ້ສະເລັງເພິ່ນເອົາໄວ້ໃສ່ພາຫະນະ. ເຮົາໃຊ້ນ້ຳເດີ ບໍ່ມີໄຟຟ້າ ແຕ່ວ່າເຮົາໃຊ້ໂຊລາເຊວເນາະ. ດອກໄຟກໍຈະເປັນໂຊລາເຊວ ແລ້ວກະອັນປ້ຳນ້ຳກໍຈະເປັນໂຊລາເຊວປະມານນີ້. ອັນນີ້ແມ່ນອັນ ຕູບຂີ້ເຫຼົ້າ. ອັນນີ້ຂີ້ເຫຼົ້າເນາະ. ປະມານນີ້. ອັນນີ້ເພິ່ນຕົ້ມ ເວລາເພິ່ນຕົ້ມແລ້ວເພິ່ນຈະຕອງຂີ້ເຫຼົ້າມານີ້. ເຂົ້າເປັນເປົາ. ອັນດັບແລກຈະເປັນປະມານນີ້. ເປັນເຂົ້າແບບນີ້ເນາະ ເປັນເຂົ້າແບບນີ້ແລ້ວ ເພິ່ນຈະມາໝ່າ ມາໝ່າແລ້ວຈະມາໜຶ້ງໃສ່ນີ້ ໜຶ້ງເຂົ້າໃສ່ນີ້ແລ້ວຈະເອົາມາຊັ່ງ. ອັນນີ້ຈະເປັນເຂົ້າທີ່ໜຶ້ງແລ້ວ. ຫຼັງຈາກໜຶ້ງແລ້ວ ໜຶ້ງແລ້ວເຮົາຈະເອົານ້ຳໃສ່ ເອົານ້ຳໝາໃສ່ ເອົານ້ຳໝາໃສ່ແລ້ວເຮົາກໍຈະເອົາມາໃສ່ນີ້ ເອົາມາຖອກໃສ່ເນີນີ້. ອັນນີ້ມັນຍັງຮ້ອນ ຍັງເປັນໄອ ມາຖອກໃສ່ເນີນີ້ ແລ້ວເຮົາກໍຈະດັງໄຟ ດັງໄຟຕົ້ມເນາະ. ມື້ໜ້າເພິ່ນຕົ້ມແລ້ວຊິພາມາເບິ່ງ. ເພິ່ນຈະເອົາໄຟໃສ່ກ່ອງນີ້ ດັງໄຟເນາະ ລະອາຍເຫຼົ້າຫັ້ນນະ ມັນຈະມາທາງນີ້ ມັນຈະມາຜ່ານທໍ່ນີ້ ຜ່ານທໍ່ນີ້. ຂ້າງໃນກໍຈະເປັນປະມານນີ້. ແລ້ວມັນກໍຈະອອກນີ້ ມັນຈະອອກນີ້ ແລ້ວເຮົາກໍຈະເອົາຖັງ ເອົານັ້ນມາຕົງ ຕົງເຫຼົ້າເນາະ. ກໍຄືມັນຈະມີສອງເຕົາ ເຕົານີ້ຕ່າງຫາກ ເຕົານີ້ຕ່າງຫາກນະ. ຈະເປັນປະມານນີ້. ແລ້ວອັນນີ້ກໍຄືຈະເປັນຂີ້ມັນ ຂີ້ມັນ ອາຍມັນຈະໄປທາງນັ້ນເນາະ ແລ້ວຂີ້ມັນຈະລົງມາທາງນີ້. ອັນນີ້ມັນຂີ້ເຫຼົ້າ ເສດເຫຼືອຕົວນີ້ ຕົວທີ່ເພິ່ນຕອງໄວ້ ກໍຈະປະມານນີ້. ຕູບເຫຼົ້າແມ່ເຖົ້າ ຂີ້ມັນນີ້ນະ ເຮົາສາມາດເອົາໄປເກືອປາໄດ້ ເອົາໄປເກືອປາໄດ້ ເກືອເປັດເກືອໄກ່ ແລ້ວກໍເກືອໝູເນາະ ໄປປົນໃສ່ຫົວອາຫານ ປົນໃສ່ອັນນັ້ນໄດ້ເລີຍ. ທ້າຍນີ້ເນາະ ຝາກຄລິບນີ້ແດ່ເດີ ຄັນຖ້າວ່າຜູ້ໃດມັກເນາະ ຍອດວິວຫຼາຍເນາະ ອາດຈະມີຄລິບຕໍ່ໄປ ແຕ່ຖ້າວ່າບໍ່ມີຄົນມັກ ບໍ່ມີຄົນເບິ່ງ ກະຈະບໍ່ໄດ້ເຮັດຄລິບກ່ຽວກັບສວນອີກເນາະ. ບາຍບາຍ.